ເນາະ ແນວພັນມັນຕົ້ນ ນີ້ໆ ຕົກເລີຍເດ້ ມັນຫຼົ່ນເນາະ ມັນຫຼົ່ນ. ແນວພັນມັນຕົ້ນເປັນຕົວແບບໃຫ້ແກ່ບ້ານນາແຊງ ເວົ້າລວມກັບຊາວເມືອງເຟືອງເດີ. ມາໃກ້ໆເນາະ ດຽວ ເວົ້າສະເພາະກັບບ້ານນາແຊງພວກເຮົາ. ດຽວ ຢ່າຟ້າວ ທ່ານຖ່າຍໄລຟ໌ສົດຢູ່ບໍ່ນັ້ນ? ໄລຟ໌ສົດບໍ່? ໂອ້ ວິດີໂອບໍ່? ຄັນໄລຟ໌ສົດແລ້ວເຮົາຈະ ເວົ້າເລີຍ ບັນຍາຍໃດ໋. ເອີ ບັນຍາຍເລີຍ. ເອີ ບັນຍາຍແລ້ວ ໄລຟ໌ສົດບໍ່? ບໍ່ນະ. ໂອ້ ໄລຟ໌ສົດບໍ່? ເພື່ອບອກອີກສອງສາມອາທິດລະ. ຄັນໄລຟ໌ສົດ ເຮົາແນະນຳ ມາທາງພີ້ ແນະນຳອັນຊາວກະສິ ຕັ້ງໜ້າຊາວກະສິກອນບ້ານນາແຊງເດີ ຈະໄດ້ປູກພືດພັນກ່ຽວກັບອັນມັນຕົ້ນ ຈະມີຢູ່ສາມສາຍພັນເນາະ ຫົວໜ້າເນາະ ສາມສາຍພັນ ເປັນການທົດລອງ ຫຼືວ່າຈະເປັນເອົາແນວພັນໄວ້ເພື່ອປີໜ້າເນາະ ຫົວໜ້າເນາະ. ແມ່ນໆ. ແລ້ວໃນນີ້ຊາວກະສິກອນທັງໝົດຂອງຊາວບ້ານນາແຊງນີ້ໄດ້ຮ່ວມແຮງຮ່ວມໃຈກັນປູກ ແລະ ແຕ່ວ່າລາຍລະອຽດກະເຮັດອັນໃດຈະເປັນຜົນປະໂຫຍດກໍເພື່ອຊາວກະສິກອນໝົດທຸກຄົນ. ພັນຫຍັງແດ່? ຈະມີພັນໜຶ່ງ ລະຍອງ ລະຍອງ 72 ລະຍອງ 72 ສອງ ຫວຽດນາມ ຫວຽດນາມ ສາມ ກະເສດ ພັນກະເສດ ພັນກະເສດເນາະ. ຢູ່ໃນນີ້ນີ້ເປັນການທົດລອງ ຖ້າວ່າ ໂອ້ ເປັນຜົນ ແລະ ອັນດີງາມ ແລ້ວກໍ ຂໍເຊີນຊວນອັນພີ່ນ້ອງຊາວເມືອງເຟືອງມາຮ່ວມແຮງຮ່ວມໃຈເດີ. ອ່ະ ສູ້ໆ. ເອົາລະບໍ່ ລົງ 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 ລົງ. ໂອເຄ ວິທີການປູກ ວິທີການປູກຈະປູກເອົາທາງ ແນວນອນ ແນວນອນລົງເດີ ລົງ ແນວນອນລົງ ລົງຕາມຂໍ້ນີ້ມັນຈະອອກໄດ້ເປັນວີແລ້ວເນາະ ປະທານເນາະ ອອກຈະເປັນວີທັງສອງພາກເນາະ. ເອີ ງ່າຍ ງ່າຍ ອັນ ງ່າຍປາກບາດຂຶ້ນເທິງເດີ ປະທານເດີ. ເອີ ປາກບາດນີ້ ຮອຍຕັດນີ້ຂຶ້ນເທິງ ຄັນບໍ່ວ່າປາກບາດ ຄັນພາສາທ້ອງຖິ່ນເຮົາເອີ້ນວ່າປາກບາດ ແຕ່ວ່າທົ່ວໄປເຂົາເອີ້ນວ່າແນວຄວາມຕັດຂອງມັນລະງ່າຍຂຶ້ນເທິງ. ອັນນີ້ເຂົ້າໃຈນຳກັນເນາະ. ເອົາ ໂອເຄ ເນາະ ຄວາມສະບາຍດີເນາະ ຄວາມສະບາຍດີ ງ່າຍດຽວນີ້ແມ່ຈູເນຍ ຄວາມ ພໍ່ແມ່ເຮົາກໍງ່າຍຂຶ້ນເທິງ. ເອີ ໂອເຄ ໂອເຄ ໂອເຄ. ລົງແລ້ວວັນນີ້ ໂອເຄ.